ບໍ່ຕ້ອງເຮັດຫຍັງມັນເລີຍຊ່ວງນີ້. ຢາກຖາມໂຕເຄື່ອງມືໂຕເປັນແມ່ນ້ຳກັບລູກສອນບາຍເຊວນະ ເຮົາກົດໃຊ້ໂຕໃດນໍ? ອໍ ທຸກຄົນຈະມີຢູ່ແລ້ວເນາະ ຄືເຂົ້າມານີ້ໜ້າ TradingView ເນາະ ເຊິ່ງ TradingView ຕ້ອງເບິ່ງເນາະວ່າຊື່ທີ່ເຮົາສະໝັກມານີ້ມັນຕົງກັນບໍ່ເນາະ. ເວລາທີ່ເຂົ້າມາໜ້າໂປຣໄຟລ໌ເນາະ ຄລິກເນາະ ມັນຈະເຫັນດອກນີ້ ຊື່ຂອງເຮົາແມ່ນບໍ່? ຖ້າຊື່ຂອງເຮົາສົ່ງມາແມ່ນປຶບນີ້ ມັນຈະຢູ່ໃນໂຕອິນດິເຄເຕີເນາະ ເຂົ້າທີ່ອິນດິເຄເຕີ ແລ້ວກະມັນຈະມີກະແຈຂຶ້ນມາເນາະ ມັນຈະຂຽນວ່າ invite only ເນາະ ສະເພາະຜູ້ຮັບເຊີນເທົ່ານັ້ນເນາະ. ຖ້າຜູ້ໃດບໍ່ມີຄົນສົ່ງໂຕອິນດິເຄເຕີໃຫ້ເນາະ ໂຕເຄື່ອງມືໃຫ້ ຈະບໍ່ມີຊ່ອງນີ້ເນາະ ແຕ່ຖ້າຜູ້ໃດທີ່ມີຄົນສົ່ງໃຫ້ເນາະ ກໍຈະມີຊ່ອງນີ້ຂຶ້ນມາ. ຫຼັງຈາກນັ້ນມັນກໍຈະເຫັນເນາະ ຫຼັງຈາກນັ້ນກໍຈະເຫັນເນາະ ມັນກໍຈະມີ Gold Sniper Infinity ເນາະ ແລ້ວກໍ SMC ແລ້ວກໍໂຊນ ຈະມີຢູ່ສີ່ໂຕ. ຖ້າຜູ້ໃດຍັງບໍ່ໄດ້ຄົບສີ່ໂຕ ກໍມີແຕ່ທັກມາອີກເນາະ. ແຕ່ຖ້າຜູ້ໃດລົງທະບຽນແລ້ວໃສ່ຊື່ບໍ່ຖືກເນາະ ໃສ່ຊື່ບໍ່ຖືກ ກະຕ້ອງລົງທະບຽນມາໃໝ່ເນາະ ອີກລອບໜຶ່ງເນາະ ແລ້ວກໍໄປໃສ່ຊື່ໃຫ້ຖືກເນາະ. ສຳລັບຜູ້ໃດທີ່ບໍ່ໄດ້ໃຊ້ພຣີມຽມເດີ ບໍ່ແນະນຳໃຫ້ພຣີມຽມດີກວ່າເນາະ ໃຊ້ໂຕພລັສກໍໄດ້ເນາະ ໂຕພລັສກໍໄດ້ເນາະ. ກໍໄປເບິ່ງວ່າມັນມີສ່ວນລົດບໍ່ເນາະ ຖ້າບໍ່ມີສ່ວນລົດກໍເດືອນໜຶ່ງ 14 ຫຼຽນເນາະ. ຖ້າຜູ້ໃດຢາກ ກໍລະນີຢາກໃຊ້ຫຼາຍໆໂຕແບບນີ້ເນາະ ເພາະຖ້າໃຊ້ຟຣີມັນຈະໃຊ້ໄດ້ແຄ່ສອງໂຕເທົ່ານັ້ນ. ສຳລັບທຸກຄົນເນາະທີ່ເປັນສະມາຊິກຂອງ YouCan ເນາະ ກໍຄືທຸກຄົນນີ້ໄດ້ໃຊ້ຟຣີຢູ່ແລ້ວເນາະ ກໍແຄ່ລົງທະບຽນມາ ແລ້ວກະມີການເທຣດເນາະກັບເຮົາເນາະ ມີການເທຣດກັບເຮົາໄປເລື້ອຍໆເນາະ. ແຕ່ຖ້າຜູ້ໃດແບບບໍ່ມາເທຣດກັບເຮົາບັດນີ້ເນາະ ມາເອົາເຄື່ອງມືຂອງເຮົາ ບັດນີ້ມາໃຫ້ເຮົາສອນຢູ່ໃນກຸ່ມ ໃຫ້ເຮົາຄຳແນະນຳປຶກສາເນາະ ແລ້ວໄປເທຣດໂບຣກອື່ນເນາະ ແບບນີ້ເຮົາກໍຈະມີການລະງັບເຄື່ອງມືໄວ້ເນາະ. ກະສະຫຼຸບກໍຄືທຸກຄົນບໍ່ໄດ້ເສຍຫຍັງເນາະ ກໍແຄ່ເທຣດໄປເລື້ອຍໆປົກກະຕິຂອງເຮົາເນາະ. ອັນນີ້ເປັນລະບົບແບບຊັບພອດທີ່ເຮົາຢາກສ້າງຂຶ້ນມາເນາະ ເພື່ອສະໜັບສະໜູນສະມາຊິກຂອງເຮົາໃຫ້ເຮັດກຳໄລໄດ້ໃນຕະຫຼາດເນາະ ເພາະໂດຍປົກກະຕິເຮົາກໍພັດທະນາ ແລະກໍເທຣດຢູ່ແລ້ວໃນເຄື່ອງມືໂຕນີ້ ເຮົາແຄ່ເປີດມາໃຫ້ສະມາຊິກຂອງເຮົາໄດ້ໃຊ້